ຊິງ. ມື້ນີ້ໄດ້ມີໂອກາດມາຫຼິ້ນສະໂດຕາມເຄີຍເນາະ. ຖືວ່າເປັນເວລານານສົມຄວນທີ່ບໍ່ໄດ້ລົງໝາຍເນາະ, ຍ້ອນວ່າອາກາດບໍ່ດີແດ່. ຊ່ວງນີ້ຄືວ່າອາກາດເອົາໄຄໆ ອາດຈະມີໂຕໃຫຍ່ໆ ໄຊໃຫຍ່ໆ ໃຫ້ເພື່ອນໆໄດ້ເບິ່ງເນາະ. ເອົາ ຕິດຕາມກັນເລີຍ. ແວ່ນ ປະມານຈັກ 4-5 ຂີດ. ໂອ້ຍ ປະມານຈັກ 3 ຂີດ. ນ້ອຍໄປເລິກແທ້. ນ້ອຍເກີນໄປເນາະ 3 ຂີດ. ໂອ້ ເອົາ ປີໜ້າເຈີກັນ. ເດັກໂພດປີນີ້. ອູ້ ເຄິ່ງ. ຍັດຢູ່ຂ້າງໜຶ່ງ ກິນຂ້າງໜຶ່ງ. ໂອ້ຍ ປະມານໄຊໂລເນາະ 7-8 ຂີດ ບໍ່ຮອດໂລກໍໄດ້ 7-8 ຂີດ ປະມານນີ້ແຫຼະ. ໂອ້ເດີ. ຫັກຄັນເບັດ ເສຍຫາຍ ເສຍຫາຍ ປາດໄປດຽວຫັກເລີຍ. ໂອ້ຍ. ຫັກເລີຍເນາະ ຖືວ່າປາຍຫັກເລີຍ. ໂຕນີ້ຢູ່ໃນເວດລະດັບ 3 ໂລເນາະ ໄດ້ລະ 3 ໂລ 3 ໂລປາຍໆ ຢ່າງໜ້ອຍເນາະ. ຍ ຫຼຸດຊ້ຳ. ຕາຍ ຕາຍ ເສຍດາຍເດ້ ເສຍດາຍ ເສຍດາຍ ເຮັດໃຫ້ມັນຫຼຸດ.